ເອີຍ ຕອນນີ້ອີ່ມແລ້ວ ຕຸ້ຍໆເນາະ ແກ້ມອັນນັ້ນນະ ປຸ້ງໆຊະ. ຊື່ອັນເດີກ່ອນນີ້ນະ ປ້າ ເດໆ ໄດ້ຂອບນຳ ເກີດຢູ່ແມ່ເດັກ ເອົາ ແມ່ໄອ້ໂຕ້ຍເກີດເຮີຫວາ? ເພິ່ນກໍເຂົ້າໄປເກີດຊ່ອຍ ແຕ່ວ່າຜູ້ເກີດແທ້ກໍເປັນທ່ານໝໍ. ນາງມານິຕາ ວ່າຊັ້ນນະ ລູກພໍ່ຕົ້ນຕານ ແມ່ມີນາ. ເຂົ້າແລງເລີຍວ່າ ອັນເຂົ້າພັດບໍ່ທັນໄດ້ຫຸງແມ່ນອັນ ບໍ່ເຄີຍກິນເຂົ້າກັບຕຳອັນຕອນນະ. ແຊບເດ້ລະ ໄວ້ ມີຮັບອັນນະ ຮັບສັ່ງພິເສດບໍ່? ຮະ? ມີຮັບສັ່ງພິເສດບໍ່? ແບບໃດ? ຊິສັ່ງເມນູໜຶ່ງ. ອັນເດີລະ ອັນນະ ນັ່ງໄປນັ່ງມາໄຟດັບບາດນີ້ ມີແຕ່ກິນເຂົ້າອີ່ມເນາະ. ໄຟດັບມື້ອື່ນ ເຂົາຊິດັບມື້ນີ້ ກຳລັງຊິເມືອ ແຕ່ບໍ່ໄດ້ເມືອເດີ ແຕ່ບໍ່ໄດ້ເມືອ ເມືອ ເມືອ ໂອ້ ຢູ່ຄົນມ່ວງ ຄົນມ່ວງກໍດັບຄືກັນ ອອບລາຍ. ຮະ? ເຫັນສະໝອງ ກໍເຫັນມືດໆນີ້ແຫຼະນີ້. ໂອ້ ອາຍນຸດວ່າຊັ້ນຕາ. ສະບາຍດີ ສະບາຍດີຕອນແລງເດີທຸກຄົນ. ຕອນນີ້ຝົນກໍບໍ່ຕົກແລ້ວ ໂທຫາຄູຈີ້ກໍບໍ່ຮັບ ໜ້າຈະກຳລັງຂາຍເຄື່ອງຢູ່ເນາະ. ຄູນົກກະຄາ ເພາະວ່າເຂົາເຈົ້າເປີດຮ້ານຕອນແລງເດ້ ບໍ່ມີໃຜທັນ. ອັນນ້ອງສາວກະຂາຍເຫຼັກຢູ່ ບໍ່ມີຜູ້ໃດທັນໄປ ຈີ້ກໍເລີຍວ່າຊິອອກໄປຜູ້ດຽວເນາະ. ຄັນວ່າມີອໍເດີ ມີຄົນມາຊື້ຕຳແລ້ວຈຶ່ງຊິຂີ່ລົດມາ ຄັນເຂົາເຈົ້າຖ້າໄດ້ນະ ຄັນເຂົາເຈົ້າຖ້າບໍ່ໄດ້ກໍບໍ່ເປັນຫຍັງເນາະ. ແຕ່ວ່າບໍ່ທັນໄດ້ປິດຮ້ານເທື່ອເນາະ ຍັງບໍ່ທັນໄດ້ປິດຮ້ານເທື່ອ. ດຽວຊິອອກໄປກ່ອນທຸກຄົນ ເພາະວ່າໃຫ້ອີ່ແມ່ເບິ່ງໃຫ້ ຄັນວ່າມີລູກຄ້າມາຈຶ່ງໃຫ້ລາວໂທຫາເນາະ. ນີ້ກໍຊິເອົາເຄື່ອງໄປໃຫ້ມີນາ ໃຫ້ເບບີ ໃຫ້ເບບີມີນາ. ຄັນບໍ່ອອກໄປຕອນນີ້ກໍຄືຊິບໍ່ໄດ້ໄປ ຢ້ານຝົນຕົກອີກຕອນແລງເນາະ ຢ້ານຕອນແລງເອົາຝົນຕົກອີກແລ້ວຊິບໍ່ໄດ້ໄປອີກນະ ກໍເລີຍວ່າຊິຮີບໄປຕອນນີ້ຊະ. ແມ່ ໝາກມ່ວງບໍ່ມີແລ້ວຫວາແມ່? ແມ່ ໝາກມ່ວງໝົດແລ້ວຫວາ? ໝາກມ່ວງ ແລ້ວວ່າຈະໝາກມ່ວງໄປຕ້ອນເຂົາເຈົ້າເນາະ. ອັນໝາກມ່ວງຫຼົ່ນບັກຫຼາຍໆ ບໍ່ແມ່ນຫຼົ່ນ ທັງຫຼົ່ນທັງແມ່ນແດ່. ອີ່ພໍ່ເພິ່ນອັນໄປຫາປາມື້ ເພິ່ນກໍເລີຍເອົາໄປຕ້ອນອັນທະຫານທີ່ເຂົາເຈົ້າຍາມຢູ່ພຸ້ນຫັ້ນເນາະ ຢູ່ຄ້າຍພຸ້ນຫັ້ນນະ ຄ້າຍທະຫານພຸ້ນ ເອົາໄປເບິດເລີຍ. ຄິດວ່າລູກຄ້າມາ ຕົກໃຈເບິດ. ອີ່ພໍ່ໄປເບິດເລີຍກໍ ຢ່າ ມື້ໜ້າຈຶ່ງອັນໃຫ້ເພິ່ນມາແວ່ເອົາຊະ. ໂອ້ ເອົາຄັນຮົ່ມໄປນຳກ່ອນ ຢ້ານຝົນຕົກລັດທາງ. ເອົາເສື້ອໄປອີກຜືນໜຶ່ງ ຄັນຮົ່ມໄປນຳ ຄັນຝົນຕົກລັດທາງຈຶ່ງກາງມາ. ຕອນນີ້ເປັນເວລາ 7 ໂມງແລ້ວ 7 ໂມງ ແຕ່ວ່າຟ້າຍັງບໍ່ມືດເທື່ອ. ນັ່ງຖ້າດົນເຕີບລະ ພໍດີກິນຕຳຫອຍແລ້ວບັກດົນໆ ກໍນັ່ງຕັດຄລິບຕັດຫຍັງຖ້າລະ ຍັງບໍ່ມີລູກຄ້າມາ ກໍເລີຍວ່າຊິອອກໄປເລີຍຊະ ເພາະຝົນມັນກໍບໍ່ຕົກແດ່ເນາະ. ດຽວອອກໄປກ່ອນເດີທຸກຄົນ ໄປເບິ່ງອັນ ດຽວໄປຖ່າຍອ້າຍນ້ອຍມີນາໃຫ້ເບິ່ງກ່ອນ. ເປັນຕາແພງ ຕາແພງ ເຫັນແຕ່ອັນອູ້ ເຫັນແຕ່ນັ້ນຖ່າຍລົງ ບໍ່ທັນໄດ້ໄປອຸ້ມ ບໍ່ທັນໄປເຫັນຕົວຈິງເທື່ອ. ເບິ່ງແກ້ມເພິ່ນປຸ້ງໆຊະເນາະ. ດຽວອອກໄປກ່ອນເດີ ສີ່ເທື່ອລະ ຂໍຍັງບໍ່ໄດ້ອອກໄປ. ຕອນນີ້ມາຮອດເຮືອນຕົ້ນຕານລະ. ໄທເກີ ກິນຫຍັງ? ກິນໂຈ້ກ. ເອົາ ກໍດຽວມາກິນຕົ້ມໝີ່ ແຊບບໍ່? ບໍ່ມີຄົນມາຫຼິ້ນຫວາ? ບໍ່ ຝົນຕົກໜັກໂພດ ເນາະ ຝົນຕົກມາຜູ້ໃດກໍອັນມາບໍ່ໄດ້. ເຮົາຍັງວ່າຊິມາຫຼາຍມື້ແລ້ວ ບໍ່ໄດ້ມາຈັກເທື່ອ. ວ່າອັນຄູກ້າເພິ່ນກໍມາເຝົ້າແມ່ເພິ່ນເນາະ. ອ້າວ ແມ່ນຫວາ? ກໍດຽວວ່າຫອມແກ້ມ ຕົ້ນຕານໄປຊິເດີ. ເອົາອັນນີ້ມາເຮີ ເອົາໄວ້ເຈົ້າເດີ. ເອົາໄວ້ພີ້ເດີ. ຂອບໃຈເດີເນາະ. ຈັກຊິຊື້ອັນເດີເຮີ. ປ້າ ຊຸດນັ້ນຄືຊິນຸ່ງບໍ່ໄດ້ດອກເນາະ. ຊຸດນ້ອຍໄປຊອກເບິ່ງລະບໍ່ມີນະ. ເຮົາວ່າຊຸດແລກເກີດ ອັນນີ້ໄດ້ຢູ່ ເພິ່ນວ່າ. ລອງເບິ່ງວ່າ. ຕຸກຕາເມືອແລ້ວຫວາ? ຍັງ. ຢູ່ເນີພຸ້ນ. ຖ່າຍເຂົ້າໄປຫາຢູ່ໃນພຸ້ນແຫຼະ. ເຮັດຢູ່ນອກຫວາຢູ່ເນີ? ຢູ່ໃນເຮືອນ. ວ່າຢູ່ອັນໃນຫ້ອງ. ໄປເບິ່ງຕຸກຕາກ່ອນ. ບໍ່ແມ່ນອັນໄລຟ໌ສົດຢູ່ຫວາ? ອຸ້ຍ ຈ໊ະເອ. ແລ້ວກໍບອກ ລົມໂທລະສັບຢູ່ ລົມວຽກຢູ່ເນາະ. ງຽບຂະໜາດເນາະ ຝົນຕົກ. ກາຍວ່າແຮງ ຊິຊັກແລ້ວຝົນຕົກ ຊິຊັກແລ້ວຝົນຕົກ ວ່າຊິຊັກອີກລະ ບໍ່ມີໝ່ອງຕາກເດ້. ອັນ ພໍດີເອົາໄປອອກໄປຕາກມື້ຊ່ວຍນີ້ ຟ້າແດດອອກມາໜ້ອຍໜຶ່ງ ຝົນຊ້ຳກໍເອົາອອກໄປຕາກ ຝົນປຽກອີກ. ມື້ເຊົ້ານີ້ຄືວ່າເຫັນແດດໆເນາະ ບໍ່ໜຶ່ງລະວ່າຕົກຄືເກົ່າ. ອັນເອື້ອຍອູ້ຝາກເງິນມາໃຫ້ 420,000. ໂອນກັນຊາວ ຈັກໜ້ອຍຈຶ່ງເບິ່ງແອນ້ອຍກ່ອນ ໃຫ້ແອນ້ອຍກິນນົມກ່ອນ ກິນເຂົ້າແລງກ່ອນ. ເອີຍ ຕອນນີ້ອີ່ມແລ້ວ ຕຸ້ຍໆເນາະ ແກ້ມອັນນັ້ນນະ ປຸ້ງໆຊະ. ຊື້ອັນເດີກ່ອນນີ້ນະ ປ້າ ເດໆໆ ໄດ້ຂອບນຳ ເກີດຢູ່ແມ່ເດັກ ເອົາແມ່ໄອ້ເຕີຍເກີດໃຫ້ຫວາ? ເພິ່ນກໍເຂົ້າໄປກວດຊ່ອຍ ແຕ່ວ່າຜູ້ກວດແທ້ກໍເປັນທ່ານໝໍ. ນາງມານິຕາ ວ່າຊັ້ນນະ ລູກພໍ່ຕົ້ນຕານ ແມ່ມີນາ ຊື່ຫຼິ້ນຊື່ອັນເດີ? ເມັດພອຍ. ເມັດພອຍ ປ້າ ຊື່ຫຼິ້ນຊື່ເມັດພອຍ ຊື່ແທ້ຊື່ນາງມາລິຕາ ເອີຍ ມານິຕາເນາະ. ນັ້ນນະ ຄືໃຜວະ? ຄືຕົ້ນຕານ ຫຼືຄືມີນາວະນີ້? ນ້ອຍໆນີ້ຍັງບໍ່ຮູ້ເບິ່ງເນາະ ແຕ່ຕາຄືພໍ່ກັນນະ ເນາະ ເຍີມາພຸ້ນແຫຼະ ເຍີອີກໜ້ອຍໜຶ່ງລະຈຶ່ງຮູ້ວ່າອັນຄືຜູ້ໃດ. ແມ່ນ ຕອນນີ້ຍັງບໍ່ທັນມາງນາ. ມັນຂະໜາດບຶດດຽວໜຶ່ງໜ້າຍັງປ່ຽນ ມັນຕອນເກີດທຳອິດ. ເຫັນໄໝ? ແຕ່ບໍ່ແຈ້ງເນາະ ມືດ. ເບິ່ງດູຕົວໝານີ້ກໍໄດ້ ເຫັນໄໝ? ຊິມາຫຼາຍມື້ແລ້ວກໍບໍ່ໄດ້ມາ ຫາກໍໄດ້ມາມື້ນີ້. ນອນ ອີ່ມແລ້ວກໍນອນເນາະ ເດັກນ້ອຍເນາະ. ຊື້ຊຸດມາໃຫ້ຄືຊິນຸ່ງບໍ່ໄດ້ຊ້ຳທຸກຄົນເອີຍ ຍັງໂຕນ້ອຍໆຢູ່ ຊຸດອັນ ຊຸດບັກໃຫຍ່ໆ ອີກຈັກໜ້ອຍໜຶ່ງກໍນຸ່ງໄດ້ແລ້ວດຽວນີ້. ເປັນສາວກ່ອນຈັ່ງນຸ່ງ. ອີກປະມານ 4-5 ເດືອນກໍນຸ່ງໄດ້. 4-5 ເດືອນພຸ້ນ. ເອີນະ ຍັງອັນນັ້ນ ຍັງລະເມີດູດນົມຢູ່. ຮ້ອນ. ວ້າ ຜົມອັນໄດ້ຫຼາຍເນາະ. ດຳປຶກເລີຍອອກມາ. ເກີດມາກໍເປັນຊີ້ເລີຍແບບນີ້ນະ. ຕອນ ໂອ້ ເນາະ ຜູ້ໃດຊິໄປປົງໄວປານນີ້ນະ. ວ້າ ຜົມຫຼາຍໆ ແລ້ວກໍດຳໆອອກມາ. ໃສ່ໂບອັນ ໃສ່ຫົວນີ້ນະ ເຫັນເຂົາເຈົ້າໃສ່ຕາແພງ ຕາແພງ. ນາງເມັດພອຍ ວ້າ ທິໂທ ພໍ່ຕົ້ນຕານ ແມ່ມີນາ ເມັດພອຍ ຄືບັກເຢິງອີກ. ຕົວນີ້ເດ້ ຊື່ແທ້ຄາຍແລ້ວເດ້. ຊື່ ມານິຕາເດ້. ມານິຕາ ຄືແຕ່ຕານ ພໍ່ກັບຕານ. ມານິຕາ ສ່ຳນີ້ຍັງອັນ ບໍ່ຮູ້ໄຫ້ບໍ່ຮູ້ແອວ ໂອ້ ບ້ອງຫູແລ້ວເດ້ເນາະ. ບ້ອງແລ້ວ ສາປີບ້ອງໃຫ້. ເຫັນນະ ຢຽດໂຕແລ້ວເດ້ນະ. ນັ່ງກຳ ອັນ ໃຊ້ໄຟອ່ອນໆ ຢ້ານໄຟໄມ້ຫຍິບຫຼູດ. ບາງຄົນນີ້ອັນ ເອົ້າ ອູ້ ຄືອູ້ບໍ່ໄດ້ຫຍິບຫວາ? ຄືວ່າອັນ ຫຍິບຄືກັນ ເພາະວ່າມັນນັ່ງຢູ່ອັນວຽງຈັນເປັນທິດແລ້ວເດ້. ແລ້ວຈັ່ງຄ່ອຍມາບ້ານເຮົາເດ້. ນັ່ງຢູ່ພຸ້ນແລ້ວມານັ່ງຢູ່ພີ້ອີກ. ນັ່ງຢູ່ພຸ້ນບໍ່ໄດ້ໃຊ້ໄຟເດ້ ໃຊ້ອ່ອນໆ ຄືກັນ. ໝາຫົວເນົ່າເລີຍເດ້ ກາຍເປັນໝາຫົວເນົ່າ. ກໍໃຄນ້ອຍໃຫ້ແລ້ວມັນມາດົມ. ມັນກໍຮູ້ຮັກນ້ອງເນາະ ກາຍເປັນໝາຫົວເນົ່າແລ້ວ ຄູກ້າ. ອ່ະ ຕັດພາບມາມື້ຕໍ່ມາເລີຍທຸກຄົນ ຝົນຕົກອີກແລ້ວມື້ນີ້ນະ ແຕ່ວ່າບໍ່ໜັກທໍ່ມື້ວານນີ້ເນາະ. ມື້ນີ້ຫັ້ນມີຝົນແລ້ວກະແດດ ຝົນແດດ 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 ສະຫຼັບໄປສະຫຼັບມາຢູ່. ອັນມື້ເຊົ້ານີ້ແດດແຮງໆ ອີ່ແມ່ເພິ່ນເອົາອັນຜ້າຫົ່ມໄປຕາກ ຕາກປຶບ ຝົນຕົກ ອັນກູ້ອອກໄປໄວ້ ແດດອອກ ຄືໂຄສະນານັ້ນເລີຍ. ເຄີຍເຫັນໂຄສະນາໜຶ່ງບໍ່ ອັນທີ່ວ່າມັນເປັນອັນອີ່ຫຍັງເກາະ ເຂົາເຈົ້າເຮັດອັນ ຄົນກຳລັງຊິຕາກເຄື່ອງຫັ້ນນະ ມະນຸດກຳລັງຊິຕາກເຄື່ອງ ລະອັນເທວະດາລະສັ່ງອັນອີ່ຫຍັງເກາະ ລູກນ້ອງເພິ່ນປິດເປີດສະວິດ ຝົນຕົກຟ້າຮ້ອງອີ່ຫຍັງຫັ້ນນະ ເປັນຕາຫົວຂະໜາດ ຄືແບບນັ້ນເລີຍ. ແລ້ວເພິ່ນກໍເອົາມາຕາກອີກ ເອົາມາຕາກອີກ ແລ້ວຕົກອີກ ກໍເລີຍກູ້ໄວ້ເລີຍຊະ. ມັນກໍເລີຍບໍ່ໄດ້ຕາກ ທີ່ກໍບໍ່ໄດ້ຊັກເຄື່ອງປານນີ້ ວ່າຊິຊັກແລ້ວເປັນຊິໄດ ບຶດແດດບຶດຝົນ ບຶດແດດບຶດຝົນ. ຟ້າແດດ ມື້ນີ້ຟ້າມີແດດແດ່ເນາະ ລູກຄ້າກໍມາກິນຢູ່ຮ້ານຫຼາຍເຕີບຢູ່ ແລ້ວກໍຈັດສົ່ງຫຼາຍຢູ່. ອັນນີ້ກໍຖ້າຈັດສົ່ງອີກຄືກັນນີ້. ຕອນນີ້ອີ່ແມ່ຍັງອອກໄປນອກພຸ້ນ ຍັງບໍ່ມາປານນີ້ ແລ້ວກໍຝົນຫາກໍເຊົາເດ້. ນີ້ ຕອນນີ້ຍັງຕົກຢູ່ເດ້ ແລ້ວກໍເຊົາ ນີ້ຄືແບບນີ້ແຫຼະ ເຊົາແລ້ວກໍແດດ ເອີຍ ບໍ່ແມ່ນ ເຊົາແລ້ວກໍຝົນ ຝົນແລ້ວກໍເຊົາ ແບບນີ້ແຫຼະ. ເພາະວ່າດຽວນີ້ມັນແລງ ມັນບໍ່ມີແດດແລ້ວເນາະ. ຕອນນີ້ນີ້ທ້ອງຟ້າປອດໂປ່ງ ທ້ອງຟ້າສົດໃສ ແຕ່ວ່າຝັ່ງນັ້ນຍັງມືດຢູ່ ຝັ່ງນັ້ນຍັງຄືຊິແບບຝົນຢູ່ເນາະ. ຈັກໜ້ອຍຝົນອີກແລ້ວນີ້ນະ. ຄັນຊິອອກໄປສົ່ງເລີຍກໍບໍ່ມີຜູ້ໃດເຝົ້າຮ້ານ ບໍ່ມີໃຜເຝົ້າເຮືອນຫັ້ນນະ. ເອົາຖ້າອີ່ແມ່ມາຕຳ ຊິບໍ່ຂາຍເຄື່ອງກ່ອນບໍ່? ເພາະວ່າວ່າຊິອອກໄປສົ່ງຕຳ ແລ້ວກໍຊິຊື້ເຄື່ອງດື່ມເຂົ້າແດ່ເນາະ ຊິໄປຊື້ຢູ່ຮ້ານສາວແອກ ຊິຊື້ເຄື່ອງດື່ມເຂົ້າຕູ້ແຊ່ ເພາະວ່າຕູ້ແຊ່ກໍເປີດປະລະລາເດ້. ນີ້ກໍຊິເອົາເຄື່ອງຫັ້ນເຂົ້າຕູ້ແຊ່ ກໍເປັນພວກຜັກໝີ່ ຊີຊອມ ອີ່ຫຍັງກໍຊິເອົາເຂົ້າຕູ້ແຊ່ເບິດລະບັດນີ້. ຖ້າເບິ່ງຄ່າໄຟເນາະ ບິນຄ່າໄຟເດືອນນີ້ ແມ່ນລະ ເດືອນນີ້ ແຕ່ລະເດືອນຫັ້ນນະ ຖືກຢູ່ແສນປາຍເນາະ ແສນຊາວປາຍພັນ ຫຼາຍສຸດຫັ້ນນະ ຫຼື 30 ພັນ ປະມານນີ້ແຫຼະ ບໍ່ເກີນນີ້ເລີຍ. ແລ້ວມາຕົກມາເດືອນນີ້ ຕິກໃສ່ໝໍ້ກະທະຫຼາຍແຮງ ຄ່າໄຟຢູ່ທີ່ 2 ແສນປາຍເດ້ ເກືອບ 3 ແສນພຸ້ນນະ. ບັດນີ້ອີ່ແມ່ວ່າ ໂອ້ ແຮ່ງມີຕູ້ແຊ່ເຂົ້າມາອີກແຫຼະ ແຮ່ງຊິແພງແຫຼະ 3 ແສນປາຍ 4 ແສນບໍ່ຫຼຸດແຫຼະ. ເບິ່ງ ຖ້າເບິ່ງເດືອນເນາະ ເດືອນໜ້າມີຕູ້ແຊ່ນີ້ ແຕ່ກໍຄືວ່າແຫຼະເນາະ ເຮົາເຮັດທຸລະກິດເດ້ ມັນຕ້ອງໄດ້ເສຍຄ່າໄຟຫຼາຍຢູ່ແລ້ວເນາະ ດອກຟືນດອກໄຟ. ຈັກໜ້ອຍແຮ່ງມີເຕົາແກັສອີກ ແຮ່ງຊິຄ່າກອກຄ່າແກັສອີກ ໂອ້ຍ ເຮັດທຸລະກິດ. ຊ່ວງນີ້ມີແຕ່ລົດທໍ່ດັງໆເວີຍ. ໂອ້ ຄືຊິເບິ່ງ ຊິແລ່ນໄປສົ່ງລູກຄ້າໜ້ອຍໜຶ່ງກ່ອນ ເພາະວ່າຢ້ານຕຳມັນຄາຍເຄື່ອງນະ. ຊິອັດປະຕູແລ້ວຊິອອກໄປກ່ອນ ຖ້າອີ່ແມ່ຍັງບໍ່ມາປານນີ້. ເພິ່ນໄປຮັບເຕິງເຢິງເດ້ ໄປຕະຫຼາດມາແລ້ວລະ ແມ່ປິ່ນແກ້ວລະເອົາສົມລິດໄວ້ ແລ້ວເພິ່ນລະໄປນຳເອົາ. ຄິດຮອດຫຼານເພິ່ນເດ້. ອາກາດນີ້ກະແປປວນ ປັ່ນປ່ວນ ອັນໃດວະ ແປປວນຂະໜາດ. ເດັກນ້ອຍຫຼາຍແດ່ນະນີ້ນະ ເດັກນ້ອຍມາຫຼິ້ນຢູ່ທາງໜ້ານີ້ຫຼາຍ ກໍເລີຍວ່າບໍ່ຢາກປະຮ້ານໄປເດ້ ພວກຂະໜອກຂະໜົມນະ. ໄປເຊັນເຄື່ອງດື່ມຮ້ານສາວແອກມາທຸກຄົນ ພໍດີໄປຮອດພໍດີ ຄູຈີ້ເຂົາເຈົ້າມາກິນຕຳ ພາລູກພາຫຼານມາ ອາຍຸອາຍະ ເອີ ບັກເຢິງມັກສຸດເລີຍຫັ້ນນະ. ເອົາ ອູ້ຊິມາຫວາ? ກຳລັງຊິເອົາເຄື່ອງດື່ມເຂົ້າຕູ້ແຊ່ນີ້ ຊື້ມາຫຼາຍໆຢ່າງ ເປັນໂອອິຊິ ເປັນອັນເດີນີ້ນະ ຄືຊື້ ແລ້ວກະນ້ຳດື່ມເນາະ ນະໂຍບາຍນີ້ຂີ້ຄ້ານໄປເອົາເທື່ອລະ 10 ແຕ່ກີ້ຕິກເອົາເທື່ອລະ 10 ຫໍ່ 10 ຫໍ່ ບັດນີ້ເອົາມາເປັນແກັດເລີຍ ເພາະວ່າໝີ່ໄວນີ້ອອກດີເດ້ ໝີ່ໄວນີ້ກັບຕຳຕ່ອນ ຕຳທະເລນະ ອອກດີໆ. ກໍເລີຍຊິເອົາເຂົ້າຕູ້ແຊ່ໃໝ່ ດອກໄຟມັນບໍ່ຄ່ອຍຮຸ່ງປານໃດ ເຂົາເຈົ້າກໍວ່າມັນບໍ່ຮຸ່ງປານໃດ. ປ່ຽນນີ້ຊິແພງບໍ່? ດຽວໄປຕຳໃຫ້ຄູຈີ້ກ່ອນ. ອັນນີ້ອ້າຍເຕີຍກັບເອື້ອຍອູ້ກໍມາຮອດລະ. ເຂົ້າແລງເລີຍວ່າ ເຂົ້າພັດບໍ່ທັນໄດ້ຫຸງແມ່ນ ບໍ່ເຄີຍກິນເຂົ້າກັບຕຳຕ່ອນນະ. ແຊບເດ້ລະ ຫັ້ນວ່າ ມີຮັບອັນນະ ຮັບສັ່ງພິເສດບໍ່? ຮະ? ມີຮັບສັ່ງພິເສດບໍ່? ແບບໃດ? ຊິສັ່ງເມນູໜຶ່ງ. ອັນເດີລະ? ອັນນະ ໄຂ່ຈຽວ. ປ້າ ບໍ່ມີໄຂ່ ແມ່ ໄຂ່ເບິດລະຫວາ? ໄຂ່ ປ້າຫູຈົນດັບ ເຮັດພຸດ ເບິດແມ່ນບໍ່? ຊື້ແຕ່ໜຶ່ງ ຫາເບິ່ງດູ ຫາປິດແລ້ວ. ຢູ່ເຮືອນເຮົາມີກໍ ຫຍັງ ຮ້ານລາວກໍມີ ແຮງໄປຫຼາຍ. ຢາກກິນຈືນໄຂ່ ດຽວເບິ່ງ ຫາເບິ່ງດູ ຫາເບິ່ງ ຄັນວ່າປິດ ຄັນວ່າເປີດລະ ຊິມາຈືນໃຫ້. ອັນນີ້ແຮງເຜັດອີກ. ດຊ້ຳບໍ່? ໄປຊ່ວຍກິນເຜັດບໍ່ໄດ້. ຄືວ່າບໍ່ເຜັດນັ້ນເນາະ. ປາກເວີ ຫູຈະດັບຕິກເອີຍ ຫູອື້ໄປເລີຍ. ເອົາແລ້ວ. ແຊບ ເອີ ແຫຼະ ບໍ່ທັນປິດຕິເນາະ. ເຂົ້າແລງເລີຍວັນນີ້. ດຽວຈືນໄຂ່ ຈືນໄຂ່ມາກິນກັບຕຳ. ຈືນໄຂ່ໂລເລຫວາ? ເອີ ໂລເລກໍໄດ້ ກິນເກົ່າ. ໂລເລກິນເກົ່າ. ດຽວໄປເບິ່ງອັນຮ້ານຂ້າງໆໃຫ້ກ່ອນ. ເມນູພິເສດ ເມນູພິເສດ ອັນທອດໄຂ່ ກ້ອງງົວຂະໜາດ. ກິນຕຳຫິວເຂົ້າ ໄປຮ້ານອື່ນບໍ່ກິນແລ້ວນີ້. ໄດ້ກິນ ຮ້ານມັນມີເມນູນີ້ນະ. ແຊບຢູ່ຫວາ? ຈັກໜ້ອຍເດີ ອັນເພີ່ມຂະຫຍາຍສາຂາຄືຮ້ານອັນ ຢ້ານຈາງ ສາວເພດສະແລນແຕນຫັ້ນເດ. ເອີເນາະ. ອ້າວ ມີຄົນມາບອກກໍໄດ້ວ່າ ອັນເຮັດອັນເຂົ້າປຸ້ນແຈ່ວຂີງ ເຮັດອັນ ບອກເຮັດຊີ້ນດາດຊີ້ນຈຸ່ມອີກ ເຂົາວ່າ ເອີ. ມັນບໍ່ຫຼອນດອກ. ຄັນວ່າອັນ ເອີ ຄັນວ່າອັນ ຕ້ອງມາລອງເຮັດຕຳເຂົ້າປຸ້ນແຈ່ວຂີງລອງເບິ່ງ. ມື້ໜ້າໄປຊື້ຊີ້ນງົວມາລອງເຮັດຕຳເຂົ້າປຸ້ນແຈ່ວຂີງ. ແຊບບໍ່? ບໍ່ເຄີຍກິນເນາະ ລອງ. ຢາກເຊັດກ້ອງເດ້ ໂຄດມົວເລີຍ. ບໍ່ມີມືຈັບ ຈັບກ້ອງສອງອັນ ສອງເບື້ອງ. ແລ້ວມາຮຽນບີບເສັ້ນກ່ອນ ອັນດັບແລກນະ. ນີ້ຕ້ອງຊື້ອັນບີບ ລະອັນຊື້ແປ້ງເຂົາຫັ້ນ. ບໍ່ຮູ້ວ່າຊິ ສ່ຳເຂົາເຮັດໃຫ້ວ່າແຕ່ລະມື້ຕ້ອງຈັກໂລຫັ້ນນະ. ກິນນຳກັນ ກິນນຳກັນ. ມັນບໍ່ສີບໍ່ງາມນະເນາະ ເຂົາເຈົ້າເຮັດນະ. ມັນຄືວ່າເປັນສີອັນແລ່ໆຫວາ ເຂົ້າປຸ້ນບີບ. ແລ່ໆຫັ້ນດີເດ້ ອັນສີຂາວໆ ມັນບໍ່ໄດ້ຄັກເທົ່າແລ່ໆເດ້ ສຳລັບຂ້ອຍນະ. ເຮົາລະວ່າສີອັນຂາວໆ ເບິ່ງຄືວ່າເປັນຕາແຊບກ່ອນ. ທຳມະຊາດເດ້ ແລ່ໆຫະ. ແທ້ຫວາ? ເຂົາມັກທຳມະຊາດ. ເຂົາມັກ ຢ່າເຮັດຍາກ ເນາະ. ຈັບ ຕຳຄືກັນເດ້ ເຮົາພັດມັກເຂົ້າປຸ້ນລວກນີ້ຫຼາຍກວ່າເຂົ້າປຸ້ນບີບເນາະ. ເຂົ້າປຸ້ນບີບຈັກເປັນແນວໃດບໍ່ລະ ມັນບໍ່ມີນ້ຳເດ້ເນາະ ຕຳ. ເອີ ເຂົ້າປຸ້ນບີບມັນຄືເລະໆ ກະ ເຂົ້າປຸ້ນບີບບໍ່ແຊບນະ ມັກແລ້ວ ແລ້ວແຕ່ຄົນ. ເຂົ້າປຸ້ນແຈ່ວຂີງເຄື່ອງຫຼາຍ. ໂອ້ຍ ເຂົ້າປຸ້ນແຈ່ວຂີງເຄື່ອງຫຼາຍອີກ. ມື້ນີ້ເປັນຫຍັງວ່າໂທລະສັບໄອ້ໂຕນີ້ຄືວ່າຕຽມແຕ່ຊິຕົກພື້ນແທ້. ເຂົ້າປຸ້ນແຈ່ວຂີງເຄື່ອງຫຼາຍ ຈັກໄກ່ຈັກປາ. ເອົາໄປເບິ່ງ ຍັງບໍ່ເປີດວ່າຫັ້ນ. ນີ້ວິ່ງ ເອີ ໄດ້ສ່ຳນັ້ນຕູ້ນະ ແຈ້ງສ່ຳນັ້ນແຫຼະ. ມັນເວົ້າວ່າ ອັນ ຕັ້ງແຕ່ຊື້ມາມັນກະເປັນແນວນີ້ລະ ບໍລິສັດເຂົາເຈົ້າວ່າຊິມາແປງໃຫ້ລະ ເຂົາເຈົ້າບໍ່ມາຈັກເທື່ອ ກໍເລີຍວ່າ ອັນ ເຮັດເຂົາຂາຍຊື້ແພງໂພດເວີຍ. ເອົາບໍ່ໄດ້ກໍຢ່າ ຫຼຸດລົງລາຄາລົງອີກ 2 ລ້ານ 3 4 ລ້ານໜຶ່ງອີກເນາະ. ມື້ໜຶ່ງເອົາມື້ສອງ ມື້ສອງ ສອງແທ້ ປ່ຽນດອກໄຟກໍໄດ້ຕິ. ມັນກໍປ່ຽນດອກໄຟບໍ່ແພງດອກ. ແຕ່ວ່າມັນກໍ ແຕ່ວ່າມັນກໍເຢັນຢູ່ເດ້. ເຢັນ. ອັນນີ້ກໍງ່າຍບໍ່ເນາະ ອັນຢາກຂາຍເນາະ. ການຕະຫຼາດເນາະ ເປັນຢາກຂາຍກໍວ່າມັນດີເນາະ. ຝົນດີ. ໂອ້ ພໍດີເຢັນຄັກ ສະບາຍສະບາຍ ນັ່ງກິນຄືຊິ ໂອ້ ອີ່ມ. ຝົນຕົກອີກແລ້ວດຽວນີ້ນະ ເຫັນໄໝ? ເອົາບໍ່ ເອົາບໍ່ ສອງແກ້ວ ຈີ້ ແນ່ ຈີ້ປະຕິເສດເບຍ. ເອົາມື້ອື່ນໄປໂຮງຮຽນ ຮະ ບ້າ ວັນເສົາເດ້. ໄປແຕ່ເສົາອາທິດນັ້ນແລ້ວ. ເສົາອາທິດ ຈັນ ອັງຄານ ພຸດ. ເອີ ພັກໃຫ້ຄູສອງມື້. ມີອັນ ເອົາ ຄືບໍ່ເຮັດຈັນຮອດສຸກຄືເກົ່າ? ມີພິເສດບໍ່ ຝຶກອົບຮົມ? ບໍ່ໄດ້ພັກເລີຍ. ມະນຸດ ມີພິເສດບໍ່ໄປຝຶກອົບຮົມ? ປົກກະຕິຫວາ? ສຽງມັນບໍ່ອີ່ມຕິ. ພິເສດແຈກເງິນ. ໂອ້ ບັກອ້ວນຫັ້ນເນາະ ຂີ້ມູກມັນຍ້ອຍເລີຍຕະກີ້. ແຊບ. ຕຳຫຸ່ງ ນ້ຳຕຳ ເຂົ້າແລງເລີຍ. ອີ່ມອີ່ຫຼີ. ຍັງບໍ່ທັນໄດ້ກິນເລີຍ ມື້ນີ້ແມ່ຊິຕົ້ມເຂົ້າປຽກກິນ ກໍເລີຍບໍ່ທັນໄດ້ກິນເຂົ້າ. ແຈ່ວປາເຄັມ ຢາກກິນແຈ່ວປາເຄັມ ສັ່ງແຈ່ວປາເຄັມມາ. ເຂົາຢາກແຈ່ວ ແຈ່ວປາບ້ຳຕຳເໜືອ. ໂອ້ ແຈ່ວກຸ້ງຕ້ອງລອງ ຍັງບໍ່ໄດ້ລອງມິສເຕີນວນເນາະ ຄືຊິແຊບນະ. ແຊບກ່ອນ ແມ່ນບໍ່? ຕ້ອງລອງ. ແຊບກໍ ຍັງບໍ່ທັນໄດ້ຊີມກໍ. ຕ້ອງລອງຫັ້ນ ມັນອາລົມຄືປັ້ນຫັ້ນນະ ແຕ່ວ່າຂອງມິສເຕີນວນຫັ້ນ ຈະແບບອາລົມແບບຄືເຮົາຕຳບ້ານໆ ຄົນລະລົດຊາດເລີຍ. ຄົນລະລົດຊາດ ຂອງກຸ້ງຕ້ອງລອງມັນ ຄົນລະສູດເດ້ ສູດ 300,000 ກໍຍັງວ່າເພິ່ນກໍບອກ. ຂອງມິສເຕີນວນຫັ້ນ ຂອງມິສເຕີນວນຫັ້ນລະແມ່ນ ອັນ ແຊບນະ ມື້ທີ່ພາອອໂຕ້ຢາກແທ້ຢາກວ່າສັ່ງມາເຄິ່ງໂລ ກິນເກືອບຕາຍ. ບໍ່ໄດ້ຊີມປານນີ້ກໍ ແຊບກໍ. ມັນບໍ່ມີປຸກນ້ອຍເນາະ ຄັນມີກະປຸກນ້ອຍ ຢາກຊື້ ຢ້ານມັນບໍ່ແຊບຫັ້ນນະ ຢາກຊື້ປຸກນ້ອຍມາຊີມເບິ່ງ. ກຸ້ງຕ້ອງລອງ ເປັນປຸກນ້ອຍ ເນາະ. ກຸ້ງຕ້ອງລອງອັນຈືດ. ມີແຕ່ບໍ່ຝາກຕິບໍ ປຸກນ້ອຍນະ ຄືວ່າມີແລ້ວກໍ. ທີ່ຈິງເຮົາຂາຍໂຕນ້ອຍແລ້ວຄືຊິໄດ້ຂາຍດີກວ່າເນາະ. ແມ່ນຫັ້ນແຫຼະ ເພາະວ່າມັນໃຜກໍຊື້ແຈ່ວ ແຈ່ວເອີຍ ໜ້ອຍດຽວເນາະ ເຮົາຈ້ຳໜ້ອຍດຽວໜຶ່ງ ຜູ້ມັກດົນໆ ວັນນີ້ເນາະ ນັ່ງໄປນັ່ງມາໄຟດັບບັດນີ້ ມີແຕ່ກິນເຂົ້າອີ່ມເນາະ. ໄຟດັບມື້ອື່ນກັບຊິດັບມື້ນີ້ ກຳລັງຊິເມືອ ແຕ່ບໍ່ໄດ້ເມືອເດີ ແຕ່ບໍ່ໄດ້ເມືອ ເມືອ ເມືອ ໂອ້ຍ ຢູ່ຄົນມ່ວງກັນ ຄົນມ່ວງກໍດັບຄືກັນ ອອບລາຍ. ຮະ ເຫັນສະໝໍ ກໍເຫັນມືດໆນີ້ແຫຼະນີ້. ໂອ້ ອ້າຍນູດວ່າຊັ້ນ ຕາຍ ອັນລູກເອີ້ນພໍ່ເປັນອ້າຍນູດ ອ້າຍນູດ ອ້າຍນູດເອີຍ ອ້າຍນູດ ອ້າຍນູດ ມີລິນຮຽກພໍ່ ເພິ່ນເອີ້ນນະ. ເອົາຄັກ ຫຍັງນ້ອງສາວຊິຕົວະ ບັກເຢິງມັນຢ້ານເດ້ ອັນໄຟດັບນີ້ ໄດ້ກອດເພິ່ນເດ້. ດັບໝົດຫັ້ນນະ ລ່ອງຊານ. ແມ່ນ ເຂົາວ່າຊິດັບອັນເຂດອື່ນກໍໄດ້ເນາະ ບໍ່ມີບ້ານເຮົາ ເຫັນແຈ້ງການມາ. ໂອ້ຍ ຕາຍ ເຂົາຫັນມາແລ້ວ ເອີ ເອົາ ແມງ ຈັກແມງອັນໃດແລ້ວບັດນີ້ເນາະ. ເອົ້າ ລູກຢາກນອນ ລູກກໍນອນລະແມ່ ແຍງໄປທາງນັ້ນນະ ວ່າຊັ້ນເນາະ. ອັນນີ້ຕື່ນກັນເອງບໍ່ໄດ້. ອຶດແນວຫຼິ້ນຂະໜາດເນາະ ເຫຼື້ອມຕາເລີຍເນາະ. ເອົາຕົວະ ເອົາອັນນ່າ ກິນເບຍໃຕ້ແສງທຽນຕົວະ. ທຽນຫັ້ນບໍ່ມີ ມີແຕ່ທຽນນ້ອຍໆຕິບະ. ໄປຊອກທຽນກ່ອນ ມີແຕ່ທຽນນ້ອຍ. ໂອ້ຍ ນຸ້ຍ ນີ້ລິນ ລູກອັນ ລູກອັນນັ້ນ ລູກອັນນັ້ນຢູ່ ອີ່ຫຼີຫັ້ນນະ ເຮັດໃຕ້ທຽນ ນີ້ແຫຼະ ມີລິນຄືກັນນີ້ແຫຼະ ກິນເບຍໃຕ້ແສງທຽນ. ບໍ່ຮູ້ ອັນນັ້ນມັນມີລິນ. ປ້າ ຈັກມືດ ອັນໂມງໃດຊິມາເນາະ ທາງນີ້ແຮ່ງມືດເລີຍ ບໍ່ເຫັນຫຍັງເລີຍ. ຄິດຕັ້ງຊື່ຊ່ວຍດູ ລູກສາວເອີຍ ຊື່ຫຍັງ? ເອົາລູກສາວເດ້ ເອົາ ກໍໃຫ້ມັນຄ່ອງກັບອອໂຕ້ເນາະ. ລູກຕານຊື່ຫຍັງກໍ ອັນຫຍັງກໍພອຍ ເມັດພອຍ ເມັດພອຍ. ອັນນີ້ຈະຊື່ຫຍັງດີວະ? ຊື່ຕາອອມ ຕາໂອມ ເຮີ້ຍ ຄືບັກຕາໂອມເລີຍ ຊື່ບັກຕາໂລເລີຍຊະ. ໂອ້ຍ ຢ່າຜູ້ຍິງມັນ ເອີ ນາງຕາໂລ. ເອົາ ກໍເອົາຊື່ໃຫ້ທີ່ຄ່ອງກັບອັນອອໂຕ້ເດ້. ເອົາອອໂຕ້ ອອໂຕ້ຊື່ ຕາອອມກໍຍັງວ່າ ເອົາ ອອມ ເອົາ ກໍມີຕົວ ອ ຕົວ ຕ ຄືກັນ. ໂຕ້ຍຢາກໄດ້ຊື່ແຟນເກົ່າບັກຕານ ແຕ່ເກງໃຈເມຍ. ເອົາ ຍັງມີຕາເດ້ອີກ ເພິ່ນວ່າອີກ ອັນດຽວກ່ອນ ກຸກກິກວ່າຍັງມີຕາອີກເດ້ ເພິ່ນວ່າ. ມ່ວນບໍ່? ຮູ້ສຶກວ່າງາມ ຮູ້ສຶກວ່າມ່ວນໄດ້ຊື່ຕາມິຊີ້ນະ. ເອົາ ມັນກໍໜ້າຮັກ ຕະມຸຕະມິຫັ້ນແຫຼະເນາະ. ບໍ່ເຄີຍເຫັນໜ້າ. ເອົາ ເອີ ໃຫ້ຕົ້ນຕານຕັ້ງຊື່ລູກຕາມິ ເອີ ຫຍັງເກາະ ຕະມຸ ຊື່ຕະມິ. ພໍດີມີໜ້າຕາຂຽວ. ໂອ້ ປ່ຽນຊື່ອີກ ມີໜ້າຕາຂຽວ ນ້ອງຕະມຸເນາະ. ຄັນໄດ້ລູກແຝດຫັ້ນນະ ລູກແຝດຍິງກໍຄັກຢູ່ເດ້ເນາະ. ຜູ້ນີ້ຕະມຸ ຜູ້ນີ້ຕະມິຊີ້ນະ. ເອີ ອູ້ ຊິບໍ່ໄດ້ຊະຫວາ. ໂອ້ ຄັກຢູ່ເດ້ເນາະ. ຄັນໄດ້ນີ້ກໍ ຕະມຸຕະມິ ກໍດີເນາະ. ແຝດຍິງອີກ ວ່າ ຄັນໄດ້ນີ້ພໍເລີຍ ພໍອີ່ຫຼີ ພໍເລີຍ. ຄັນໄດ້ນີ້ຊິໄດ້ຈ້າງຄົນມາເຝົ້າມາເອົາຊ່ວຍລະ. ບໍ່ໄຫວລະ ຊິໄດ້ຈ້າງພະພີ່ລ້ຽງລະ. ຈ້າງມັນກໍຊິມາເຮີ ຢູ່ບ້ານເຮົາ. ມາ ເງິນເຖິງເຂົາກໍມາເບິດແຫຼະເນາະ. ເງິນເຖິງ. ບ້ານເຮົານີ້ບໍ່ຢາກເຮັດວຽກ ຢາກເຮັດເງິນ ເຮັດວຽກນຳ. ແມ່ນບໍ່ ຄົນມັນໆ ເຂົາໄປທາງອື່ນເບິດລະ. ໄປເກົາຫຼີເບິດລະ. ໄປເກົາຫຼີແດ່ ໄປໄທແດ່ ເບິດລະ. ເອີ ຫຼາຍສຸດເນາະ. ຄົນມັນໆ ຄົນເປັນຕາເອົາແດ່. ສະແດງວ່າເຮົາເປັນຕາເອົານະ. ເດ້ ອີຈີເດ້ ເພິ່ນວ່າອັນ ມີໂກຕ້າຊິໄປອັນເກົາຫຼີນີ້ ຊິໄປນະ ໂກຕ້າສອງຜົວເມຍ ບໍ່ເຫັນໄປ ຢູ່ບ້ານມີແລ້ວຍັງບໍ່ເຫັນໄປ. ແນວຄິດອີກອະ. ໄດ້ ບັດນີ້ແມ່ນຄິດຮອດລູກເດີ. ອັນໄປ ກັບ ຕື່ນມາໂຮງຮຽນຍັງບໍ່ທັນລະ ບັກນຸດວ່າ. ກັບມາໃຫ້ໄດ້ໃສ່ຄໍ 5 ບາດກໍ ປ້າ ໃສ່ຄໍຫຍັງລະບັດນີ້? ບໍ່ ຄິດແຕ່ຢາກໄປ ຄືວ່າໄປແລ້ວ ສອງຜົວເມຍພັດເຮັດວຽກຫັ້ນນະ ໄປມາພັດ ເສຍດາຍ ມີລູກແລ້ວກໍຍາກຫັ້ນແຫຼະ ມີຄົນເອົາໃຫ້ ເສຍດາຍລາຍໄດ້ ເສຍດາຍຫຍັງ. ເອົ້າ ເສຍດາຍລາຍໄດ້ ຢູ່ພຸ້ນກໍໄປຫາເງິນລະບໍ່? ໄປຫາເງິນ ແຕ່ວ່າກໍບໍ່ຮູ້ວ່າເຮົາໄປຫາທຸກຫາຍາກ ໄປຫາແນວໃດ ເດ້ ນັ້ນລະບໍ່? ໂອ້ຍ ຕາຍ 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 ໄປຫາມາມັນໄດ້ບໍ່ລະ? ນຸດອຸດສ່າ ຖ້າໄຟມາກ່ອນບັດນີ້ ນັ່ງໜ້ອຍໜຶ່ງ ບໍ່ຮູ້ວ່າຊິມາຈັກໂມງ. ນຸດອຸດສ່າຕັ້ງ